ມື້ນີ້ຈາລິກທຸດົງມາຮອດໂຄ້ງຄ້ອຍອັນນີ້ ໂຍມເພິ່ນວ່າເລົ່າໃຫ້ຟັງວ່າ ຢູ່ໂຄ້ງນີ້ນະ ມີແຕ່ລົດຂວ້ຳ ລົດ 10 ລໍ້ປີ້ນ ລົດແມັກໂຄປີ້ນ ແລ້ວກະຄົນຂີ່ມາກະຄໍຫັກ ແລະເພິ່ນກໍເລີຍເຮັດເຮືອນໃຫ້. ແຕ່ວ່າເຮືອນຜີນີ້ ຜີບໍ່ສາມາດຢູ່ໄດ້ເນາະ. ອັນນີ້ເປັນຄວາມເຊື່ອຂອງເຂົາ. ນີ້ ຄໍຫັກຢູ່ໝ່ອງນີ້ ແລ້ວກະຕາຍຄາທີ່ເລີຍ ຫຼາຍຄັນຢູ່ໝ່ອງນີ້ ລົດປີ້ນນີ້ນະ. ເຂົາກໍເລີຍເຮັດໃຫ້ວ່າຜີຊິຢູ່ໄດ້ ຜີຢູ່ບໍ່ໄດ້ເດີ ຕາຍປຶບເກີດປັບ. ຖ້າເກີດກໍໜ້າຊິເປັນຜີເປດບໍ ຫຼືເປັນຫຍັງ ຫ່ວງຫຍັງສັກຢ່າງ. ຖ້າໄປບໍ່ໄດ້ກະວິນຍານໜ້າຊິໄປເກີດເລີຍຫັ້ນແຫຼະ ຢູ່ບໍ່ໄດ້ດອກ. ແຕ່ວ່າຄືນນີ້ຄູບາປາກົດຢູ່ໝ່ອງຄົນຕາຍຄໍຫັກນີ້ ໝ່ອງທີ່ເກີດອຸບັດຕິເຫດດຸໆນີ້. ມາ ຕາມມາ ມາເບິ່ງໝ່ອງຄູບາປາກົດ ຊິມາແຜ່ເມດຕາໃຫ້ແກ່ຜູ້ທີ່ຕາຍເປັນເປດ ແລະກະຜູ້ທີ່ລໍສ່ວນບຸນ ເພາະວ່າຍາດໂຍມເຂົາບອກມາ ລົດຂວ້ຳດຸ ລົດເພດຸ ລົດຄໍຫັກ ບໍ່ແມ່ນລົດຄໍຫັກ ຂໍອະໄພ ຄົນຄໍຫັກ. ຄູບາກໍເລີຍເຈດຕະນາທຸດົງມາຮອດນີ້ແຫຼະ ຄູບາກໍຊິປາກົດມາແຜ່ເມດຕາ.